ເອີຍ ນ້ອງເມຍກໍມາບໍ່ມື້ນີ້? ໂດຍ. ສະບາຍດີລະ. ສະບາຍດີ. ບໍ່ໄດ້ເຫັນແຕ່ດົນເລີຍ. ປູ້ ເປັນຈັ່ງໃດເຮັດງານ? ພໍຢູ່ບໍ່? ຍັງຢູ່ໝ່ອງເກົ່າຕິ? ບໍ່. ເອົ້າ. ຂ້ອຍ ທາງເຮືອນຂ້ອຍບໍ່ສະບາຍເດ້ ກໍເລີຍອອກ. ອອກແລ້ວ? ໂດຍ. ເອົາແລ້ວ ອອກຈັກມື້ລະຫັ້ນ? ໄດ້ຫຼາຍອາທິດໜຶ່ງ. ອາທິດໜຶ່ງແລ້ວ. ເອົ້າ ຊິໃຫ້ຈັກຕົ້ນ? ໃຫ້ຕົ້ນດຽວນີ້ບໍ່? ອັນນີ້ສວນນ້ອງຫຼ້າເພິ່ນ ມີໝາກຫຸ່ງ ມີໝາກພິກ ມີຜັກອີ່ຕູ່ ມີຮອດໝາກຂາມ ກົກໝາກຂາມ ມີໝາກອຶ ພີ່ນ້ອງເອີຍ. ຟັງບໍ່ຕ້ອງອອກນີ້ກໍໄດ້ ຟັງໃສ່ຫູເຈົ້າຫັ້ນກໍໄດ້ ຟັງສອງຄົນກໍໄດ້ ບໍ່ຕ້ອງດັງປານໃດກໍໄດ້ເດີ. ມັນມີຮູບເຈົ້ານະ ກໍມັນນະ FC ເພິ່ນສົ່ງມາ ອ້າຍກໍຫາກະເຫັນກິນນີ້ແຫຼະ. ບໍ່ ໄມຢູ່ພີ້ ໄມຢູ່ນຳອ້າຍພີ້ ບໍ່ໄດ້ຍິນດອກ ບໍ່ມີໃຜໄດ້ຍິນດອກ. ເອົາໄຂ່ບໍ່? ຊື້ໄຂ່ມາຝາກ. ອັນນີ້ບໍ່ໃຫ້. ບໍ່ ຂ້ອຍໄດ້ຢາກໄດ້ ຂ້ອຍຊິເອົາໃຫ້ອ້າຍເອົາເມືອ. ຮະ? ຄືຫຍັງ? ຜັກອີ່ຕູ່ບໍ່? ເຈົ້າມີຫຼາຍບໍ່? ໄດ້ໃຊ້ ມີແຕ່ບັກພິກ. ເອົາຢູ່ໃສບໍ່ຕິ? ບໍ່ມີ. ເປັນຫຍັງຊິບໍ່ມີ? ຂ້ອຍຊິໃຫ້ອ້າຍ. ບໍ່ ອ້າຍຊື້ຊ່ອຍເຂົາ. ອ້າຍຊິບໍ່ເອົາເມືອປູກ? ຊື້ຊ່ອຍເດັກນ້ອຍ. ຊິເອົາເມືອປູກ. ເອີ ຄັນເອົາເມືອປູກມັນກະ ມັນຊິບໍ່ຫ່ຽວບໍ່ ເພິ່ນເມືອຮອດ? ຫ່ຽວຫຍັງ ອ້າຍຊິເມືອດຽວນີ້ເດ້ ຈັກໜ້ອຍລະ. ເຈົ້າຄືຮູ້ວ່າອ້າຍຊິເມືອ? ຢູ່ໃນກະເປົາຂ້ອຍເບິດແລ້ວ. ຢູ່ໃນກະເປົາ. ຄືຮູ້ດີແທ້ກ່ຽວກັບອ້າຍນີ້ບໍ່? ໂອ້ຍ ເບົາຕູນເປັນຄົນມາເນາະ. ເບົາຕູນເປັນຄົນບອກເມື່ອກີ້ນີ້ເດ້. ໃຫ້ມີຄວາມລັບດີກວ່າ ອັນໃດກໍໄດ້. ເອີຍ ນ້ອງເມຍກໍມາບໍ່ມື້ນີ້? ໂດຍ. ສະບາຍດີລະ. ສະບາຍດີ. ບໍ່ໄດ້ເຫັນແຕ່ດົນເລີຍ. ປູ້ ເປັນຈັ່ງໃດເຮັດງານ? ພໍຢູ່ບໍ່? ຍັງຢູ່ໝ່ອງເກົ່າຕິ? ບໍ່. ເອົ້າ. ຂ້ອຍ ທາງເຮືອນຂ້ອຍບໍ່ສະບາຍເດ້ ກໍເລີຍອອກ. ອອກແລ້ວ? ໂດຍ. ເອົາແລ້ວ ອອກຈັກມື້ລະຫັ້ນ? ໄດ້ຫຼາຍອາທິດໜຶ່ງ. ອາທິດໜຶ່ງແລ້ວ. ເອົ້າ ເອົາ ໂອເຄ ຄັດກ່ອນ ຂ້ອຍຊື້ໄຂ່ມາຝາກເດີ ເອົາໄປໄວ້ກ່ອນກໍໄດ້ ຍາມມັນອັນນັ້ນ. ຢາກແບ່ງໃຫ້ນ້ອງເມຍແດ່ ເມືອທອດແດ່ກໍໄດ້ ແລ້ວແຕ່ເຈົ້າເດີ. ເອີ ເອົາໄວ້ໃສ? ແລ້ວແຕ່ເຈົ້າ ເອົາໄວ້ໃສກໍໄດ້ ເອົາໄວ້ກ່ອນ. ຕົ້ມຫຍັງລະ ຄວັນກຸ້ມໆຢູ່ຫັ້ນ? ບໍ່ຮູ້ຄືກັນ ຂອງຫຍັງ? ຕົ້ມໝໍ້ນ້ຳຮ້ອນ. ພີ່ນ້ອງເອີຍ ເຮັດແນວໃດ? ເອົາ ລາຍຕານຳໄດ້ບາດນີ້. ເອົາ ຊິເອົາຜັກອີ່ຕູ່ໃຫ້ກໍເອົາ ເອົາມາ ຊິເມືອປູກມາ. ເອີ ເອົາ ຂ້ອຍຊິເມືອປູກໄວ້. ເວລາຂ້ອຍໃສ່ແກງ ຂ້ອຍກໍຊິບອກ ເອີ ນີ້ຜັກອີ່ຕູ່ນ້ອງປັອບ. ຂ້ອຍກໍມີດິນຢູ່ເຮືອນຢູ່ ລອງເບິ່ງ ພີ່ນ້ອງເອີຍ ພີ່ນ້ອງເອີຍ ທັກທາຍສະບາຍດີຕອນແລງໆເນາະ. ພໍດີບ່າວລີເຂົ້າມາຢາມ ມາຫານ້ອງປັອບກ່ອນ ກ່ອນຊິເດີນທາງ. ມື້ນີ້ຊິເດີນທາງແລ້ວພີ່ນ້ອງ ຊິເດີນທາງກັບບ້ານແລ້ວເນາະ. ມາຢ້ຽມຢາມນ້ອງເພິ່ນກ່ອນ ແລ້ວກະຊິເດີນທາງເມືອ ມາໂອ້ມາລົມນຳເພິ່ນສັກເລັກສັກນ້ອຍ. ກະຖືວ່າມາຫຼາຍມື້ແລ້ວ ບ່າວລີກໍໄດ້ເກືອບອາທິດປາຍ ເກືອບ 2 ອາທິດແລ້ວ ເປັນ 10 ຄືນແລ້ວເດ້ພີ່ນ້ອງເອີຍເນາະ. ກະມາແລ້ວເພິ່ນຊິເອົາຜັກອີ່ຕູ່ໃຫ້ ແຕ່ວ່າມັນຊິບໍ່ຫ່ຽວບໍ່ ຂ້ອຍວ່າ ເອົາໃສ່ໄປ ເບິ່ງ ຊິໃຫ້ຈັກຕົ້ນ? ໃຫ້ຕົ້ນດຽວນີ້ບໍ່? ຄັນເຈົ້າບໍ່ມີບໍ່ຫຼາຍແລ້ວກະຢ່າ. ມີຫຼາຍບໍ່? ພໍດີຫ່ຽວພໍດີ ຄືວ່າແລ້ວກາງຄືນຢູ່ເນາະ ມັນຖືກລົມນີ້ ມັນກໍຕ້ອງມີຖົງມັດຮາກມັນແດ່ ແຕ່ວ່າ ກະຊິໃສ່ໝ່ອງຫັ້ນອ້າຍ ເອົາໄວ້ເດ້ ໝ່ອງຄຸຫັ້ນນະ. ບໍ່ ຄຸນີ້ຊິເມືອຄືນນ້ອງໄຊເດ້ ເອົາຄຸນ້ອງໄຊມາເດ້. ຊັ້ນເອົາ ສະເໝີເອັດຕະກີ້ຕົວລອງ ອັນນີ້ສວນນ້ອງຫຼ້າເພິ່ນ ມີໝາກຫຸ່ງ ມີໝາກພິກ ມີຜັກອີ່ຕູ່ ມີຮອດໝາກຂາມ ກົກໝາກຂາມ ມີໝາກອຶ ພີ່ນ້ອງເອີຍ. ນີ້ຕົວນີ້ ຕົ້ນງາມເພິ່ນບໍ່ໃຫ້ດອກ. ງາມ ມັນຄືກັນ. ງາມຢູ່ ເອົາໃຫ້ມັນງາມຄືຜູ້ເອົາໃຫ້ໄດ໋. ໂອເຄ ອັນນີ້ໝາກພິກ ໝາກພິກແນວເລີ ອັນນີ້ໝາກພິກ ໝາກພິກຫວຽດ. ບໍ່ຮູ້ຄືກັນ ຍ່າເປັນຄົນປູກ. ຈະເອົາບໍ່? ບໍ່ ບໍ່ ພໍແລ້ວ ພໍແລ້ວ ໂອ້ຍ ດຽວລາວໃຫ້ເນາະ ໄປຫາກົ້ນອັນນີ້ລາວ ເວນອີກ ຂອງຍ່າອີກຊ້ຳບໍ່ນີ້ນະ. ເຮົາຫົດນຳກັນ. ເຮົາຫົດນຳກັນ ອັນນີ້ກໍແມ່ນເນາະ ລາວປູກ ນີ້ແມ່ນຫຍັງອັນນີ້? ດຽວ ແມ່ນບໍ່ໝາກພິກນະ? ແມ່ນ ມາຈັ່ງໃດຊຸມເອີຍ ແທ້ ເບິ່ງຄືບໍ່ແມ່ນໝາກພິກແທ້ວະ. ບໍ່ແມ່ນໝາກພິກ ກໍເປັນໝາກເຜັດ. ໝາກເຜັດເນາະ ບໍ່ແມ່ນໝາກພິກເນາະ. ກວນແລ້ວ ເອົາລອງເບິ່ງ ນີ້ເນາະ ເພິ່ນເອົາໃຫ້ ອາດຊິມາປູກໄວ້ໜ້າບ້ານຫັ້ນເລີຍ. ຊິໝາກພິກ ໝາກເຜັດນ້ອງປັອບ. ພໍລະ ໄດ້ລະ ໄດ້ລະ ໄດ້ລະ. ລ້າງມືບໍ່ບາດນີ້? ນີ້ກົ້ນເອົາກໍມີນີ້ພ້ອມນີ້. ນີ້ ເອົາເບິດ ເອົາທຸກຢ່າງ. ເອີ ຮະ ອ້າຍຊິເອົາຕົວນີ້ນຳບໍ່? ມື້ໜ້າເຮົາໄປສວນ ເຮົາຊິເອົາມາໃຫ້. ມື້ໜ້າພຸ້ນ. ໄດ້ແລ້ວ ໄດ້ແລ້ວ ເວົ້າຫຍອກຊິໄປດີໆ. ຂ່າ ໄດ້ແລ້ວບໍ່? ເອີ ເຈົ້າກໍມີຂ່າຄືກັນບໍ່? ຮະ ເຈົ້າກໍມີຂ່າຢູ່ບໍ່? ແມ່ນເນາະ ເອີ ເວົ້າແທ້ ເສຍໃຈແລ້ວ. ອ້າຍວ່າເຈົ້າບໍ່ມີຊ່ຳອ້າຍດອກ. ເຈົ້າເບິ່ງຫຼັງລົດອ້າຍນະ ເຫັນບໍ່ໃນຖົງດຳນະ? ບໍ່ແມ່ນໃຜ. ເອີ ນີ້ ອ້າຍຊິມີຂ່າກວ່າເຈົ້າ ເຫັນບໍ່? ຂ່າ ຊື້ຊ່ອຍຍາຍເພິ່ນມື້ວານນີ້. ເອີ ພີ່ນ້ອງເອີຍ ຄົນມີຂ່າ. ອັນນີ້ຜັກອີ່ຕູ່ ຊື້ຊ່ອຍນ້ອງໆເພິ່ນ ບໍ່ໄດ້ຢາກໄດ້ດອກ ກະບາບຍ່າງຂາຍຈົນຫ່ຽວ. ເຫັນແລ້ວກໍຊື້ຊ່ອຍ. ໝາກພິກກໍແຕ່ມື້ວານນີ້ໄດ໋ ແຕ່ວ່າແຫ້ວບໍ່ລະບໍ່ຈັກ. ເອົາແມ່ ເອົາ ເຈົ້າມີບໍ່ລະນຳເພື່ອນ? ຮະ ຫຼາຍຖົງຢູ່ເດ້ ຊ່ຳຊິກິນ. ເອີ ໂອເຄ ຂອບໃຈເດີນ້ອງເດີ. ໂອ້ ປິດໃຫ້ທ້າຍໃຫ້ອີກ. ໂອ້ ບໍລິການດີ. ໜໍ່ໄມ້ມີຢູ່ບໍ່? ເອົາບໍ່ໜໍ່ໄມ້? ມີແຕ່ໜໍ່ໄມ້ຫຍໍ້ໃຫຍ່ໆນີ້ ເຫັນບໍ່ພີ່ນ້ອງເອີຍ? ຊິເອົາເມືອ ໄດ້ຊ່ຳນັ້ນແຫຼະ. ໂອ້ ໜໍ່ໄມ້ໄລ່ນຳ. ຮະ? ເອີ ມີໜໍ່ໄມ້ໄລ່ສອງ ມີໜໍ່ໄມ້ໄລ່ສອງຖົງ ແຕ່ໜໍ່ນີ້ນ້ອຍດອກ. ໃຫ້ປູກ ໃຫ້ປອກ ໃຫ້ບໍ່? ໂອ້ຍ ມັນຍັງບໍ່ທັນສຸກ. ອ້າຍຊິຕົ້ມບໍ່? ເອີ ເມືອຕົ້ມເດ້ ເມືອຕົ້ມ ເມືອຕົ້ມ. ອ້າຍຊິເຮັດແກງ. ບໍ່ໄດ້ເມືອແກງ. ໄປ ໄປຫານັ່ງຢູ່ພຸ້ນ. ດຽວລົມນຳຈັກໜ່ອຍ ຊິເດີນທາງແລ້ວ ຢ້ານມັນຄ່ຳ. ນັ່ງຢູ່ຫັ້ນກໍໄດ້. ໂອເຄ ໄປນັ່ງ. ໂອ້ຍ ເຈົ້າວາງກັບດັກຂ້ອຍ. ມື້ນັ້ນກໍເລືອດອອກ ມື້ນັ້ນກໍຊິແມ່ນໜາມໄປຊັ້ງມື້ນະ ໜາມຕົວນີ້ມື້ນະ. ເອີ ອ່ະ ມານັ່ງລົມນຳ. ພໍດີບໍ່ເຫັນນຳ ບໍ່ເຫັນນ້ອງເມີຍຫຼາຍມື້ຄືກັນແລ້ວນີ້ກໍໄດ້. ເຄີຍໄປຢ້ຽມເຮືອນນ້ອງເພິ່ນຢູ່. ໃຜບໍ່ສະບາຍກໍລະ? ພໍ່ເຖົ້າບໍ່ສະບາຍ. ເອົາເລີຍ ເພິ່ນເປັນຫຍັງຫາ? ເປັນ ເອີ ອັນພໍ່ເຖົ້າຜູ້ລາວຫອມແກ້ມອັນນັ້ນມື້ນັ້ນບໍ່? ເອີ ເອົ້າ ເປັນຈັກມື້ແລ້ວ? ຫາຍໃຈຝືດ ຄັນຊິວ່າພາສາບ້ານເຮົາກໍໄດ້. ເອີ ເຈົ້າກໍໄດ້ອອກມາດູແລເພິ່ນ ບາດນີ້ມາເຝົ້າເພິ່ນ. ເອົ້າ ເນາະ. ໃຜເຮັດແທນຊະຢູ່ຫັ້ນ? ເພິ່ນກໍໃຫ້ອອກບໍ? ເພາະວ່າເຮົາ ອັນ ເພື່ອນເຮົາບໍ່ສະບາຍເດ້ ເພິ່ນກໍ ເພິ່ນກໍເຂົ້າໃຈ. ແມ່ນ. ປັອບ ເຈົ້າຟັງດູ ຟັງ ບໍ່ຕ້ອງອອກນີ້ກໍໄດ້. ເອົາ ຟັງ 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 ຟັງໃສ່ຫູເຈົ້າຫັ້ນກໍໄດ້ ຟັງສອງຄົນກໍໄດ້ ບໍ່ຕ້ອງດັງປານໃດກໍໄດ້ເດີ. ມັນມີຮູບເຈົ້າຫັ້ນນະ ກໍມັນນະ FC ເພິ່ນສົ່ງມາ ອ້າຍກໍຫາກະເຫັນກິນນີ້ແຫຼະ. ບໍ່ ໄມຢູ່ພີ້ ໄມຢູ່ນຳອ້າຍພີ້ ບໍ່ໄດ້ຍິນດອກ ບໍ່ມີໃຜໄດ້ຍິນດອກ. ບໍ່ຕ້ອງໂຊເຟສອ້າຍເດີ ຕ້ອງໂຊເດີ. ໂອເຄ ໃຜຊິໄປ ໃຜຊິໄປ ປິດໃຫ້ກ່ອນ ປິດໃຫ້ກ່ອນ ລັອກໃຫ້ກ່ອນ. ໂອເຄ ໃຜຊິໄປ ໃຜຊິໄປ? ບໍ່ ມັນມີຮູບເຈົ້ານຳເດ້ ຮູບເຈົ້າກັບນ້ອງດອນແມ່ນບໍ່ ໃນຄລິບນີ້? ໃຫ້ນ້ອງດອນ ໃຫ້ນ້ອງດອນໄປກ່ອນ. ເພິ່ນຢາກໄດ້ເມຍ ພີ່ນ້ອງເອີຍ ຢາກໄດ້ເມຍຢູ່ ຄືວ່າຢາກໄດ້ເມຍຢູ່ສະຫວັນຊີ້ບໍ? ຢາກໄດ້ເມຍຄົນແຖວສະຫວັນພຸ້ນເນາະ. ເອີ ແຕ່ບໍ່ຮູ້ຢູ່ໃສເນາະ. ຈິງໆຫັ້ນຫຼາຍໆໄດ໋ແບບນີ້ ຜູ້ບ່າວສົ່ງມາຫຼາຍແຮງ ແລະເພິ່ນເວົ້າວ່າຊິໃຫ້ຂ້າອ້າຍຕິດຕໍ່ໃຫ້ອີກແມ່ນບໍ່ກີ້ນີ້? ແມ່ນ. ເອີ ຫຼາຍ ເບິ່ງຫາໝ່ອງນັ່ງກ່ອນ ຫຼາຍແຮງ. ໄປແມ່ປັອບ. ຜູ້ບ່າວຢູ່ໃສເບິດ? ຮະ? ອັນນີ້ຜູ້ເຖົ້າບໍ? ຄືຊິຜູ້ເຖົ້າແລ້ວຟັງສຽງເນາະ. ບໍ່ຮູ້ຄືກັນເນາະ. ແຕ່ວ່າອາຍຸຫຼາຍເຕີບແລ້ວ ບໍ່ເຖົ້າ. ເປັນລຸ້ນອ້າຍ. ເອີ້ນອ້າຍກໍໄດ້ ຢ່າເອີ້ນຜູ້ເຖົ້າ. ໂດຍ. ດຽວມັນຊິ ບໍ່ເຖົ້າດອກ. ປະມານ 50 ນີ້ແຫຼະເບິ່ງຊົງ. ໂອ້ຍ ເຮົາເມື່ອຍມື້ນີ້ນະ. ຮະ? ເມື່ອຍມື້ນີ້. ເປັນຫຍັງຈັ່ງເມື່ອຍ? ເຮົາເມື່ອຍຍ່າງ. ໄປໃສມາ? ໄປເຮັດໃບສະໜຸບຄົວ ຍ່າງໄປຍ່າງມາເທື່ອ. ເອົ້າ ບໍ່ມີລົດໄປບໍ? ແມ່ນ ໄປແບບໄປແລ່ນໄປຫາໜ່ວຍຫັ້ນເດ້ ຄົນຢູ່ບ້ານນີ້ເດ້ ໜ່ວຍ 1 ໜ່ວຍ 2 ໜ່ວຍ 3 ແລ້ວຈົນຮອດເຂົ້າມາແບບມາຢູ່ເຮືອນສະເໝີຍ ໃຫ້ສະເໝີຍຫັ້ນໄປນຳ. ໄປເຮັດຢູ່ເຊໂປນບໍ? ໄປເຮັດຢູ່ເຊໂປນ ນ້າບ່າວໄປເຮັດຢູ່ເຊໂປນ ແຕ່ວ່າເຮົາຫັ້ນຢູ່ເຮືອນ ເຮົາຕ້ອງແລ່ນໄປແລ່ນມາເທື່ອ ກວ່າຊິໄດ້. ຍ່າງໄປຫັ້ນກວ່າ 10 ເທື່ອ. ເມື່ອຍບັດນີ້. ແມ່ນ. ແລ້ວບັດນີ້ຮຽບຮ້ອຍແລ້ວບໍ່? ຍັງອີກປະມານ 2-3 ມື້ຈຶ່ງຊິໄດ້. ໂອເຄເລີຍ ຄັນໄວປານນັ້ນ. ໂດຍ. ໂອເຄ ພີ່ນ້ອງເອີຍ. ເມື່ອຍຕິ? ເມື່ອຍແດ່ແຫຼະເຮີ້ຍ. ໂອ້ຍ ເຮັດຫຍັງຊິບໍ່ເມື່ອຍ? ເຮົາເມື່ອຍກວ່າເສຍຫຍ້າອີກ. ບໍ່? ໂດຍ. ເມື່ອຍກວ່າເສຍຫຍ້າອີກ. ໂດຍ ແບບເຈັບຂານຳນີ້ ເຈັບໝົດອັນນີ້. ບອບບາງເຫຼືອເກີນ. ເອົ້າ ກໍເປັນ 10 ເທື່ອເນາະ. ເມື່ອຍຫົວ. ອີ່ຫຼີ ເຮົາຍ່າງກໍເປັນ 10 ເທື່ອ. ໂອ້ຍເນາະ ຕາຍ. ອ້າຍຄິດເບິ່ງ ໝູ່ບ້ານນ້ອງໃຫ້ເຫັນນ້ອຍບໍ່? ຈົນສຸດພຸ້ນນະ. ເອີ ຊິເຮັດແນວໃດບັດນີ້ ກະບາບເດ້. ຈົນສຸດພຸ້ນນະ ອ້າຍເຫັນ. ອ້າຍກະວ່າໄດ້ຈັກຫຼັງຄາເຮືອນ? ແຕ່ບ້ານໜອງນ້ຳພຸ້ນບໍ່? ໂອ້ຍ ບໍ່ນັບແຕ່ບ້ານ ອັນນັ້ນນ້ອຍບໍ່? ນ້ອຍ ສະກີນ້ອຍ. ເອີ ສະກີນ້ອຍອັນນະ. ໂດຍ. ມັນກໍບໍ່ໄດ້ໃຫຍ່ປານໃດຕິ. ເອີ ເຈົ້າຍ່າງແມ່ນລະ ຍ່າງເນາະ. ເມື່ອຍບັດນີ້. ເມື່ອຍ ຍ່າງຂຶ້ນຍ່າງລົງ. ກວ່າ 10 ເທື່ອພຸ້ນນະ. ຈົນໄດ້ເອົາເມີອີກ ແມ່ນບໍ່? ຂ້ອຍເອົາເຈົ້ານີ້ປະມານຕອນ 3 ໂມງນີ້. ເອົາເຈົ້າ. ຂ້ອຍໄປເຮືອນເພິ່ນຫັ້ນ ໃຫ້ເພິ່ນມານຳເດ້. ຕອນປະມານ 3 ໂມງ ແຕ່ຂ້ອຍແລ່ນຫັ້ນຕັ້ງແຕ່ຈັກໂມງກໍ ຕັ້ງແຕ່ 9 ໂມງພຸ້ນນະ ຢູ່ເຮືອນເຈດີຫັ້ນ. ບໍ່ຮອດຊົ່ວໂມງຊ້ຳ. ແລ້ວຂ້ອຍກໍຟ້າວເມືອ. ໄປກັບນ້ອງໄຊນຳ. ນ້ອງໄຊກໍໄປບໍ່? ໄປ ແຕ່ຕອນນ້ອງໄຊໄປຫັ້ນຂີ່ລົດ ຂີ່ກັບ ຂີ່ກັບໄປກັບມາເທື່ອ ຈົນເຮົາເມື່ອຍ ເມື່ອຍເສຍຫຍ້າຍັງໄຄແດ່. ຈະເຮັດແນວໃດ? ຊິໃຫ້ອ້າຍເຮັດແນວໃດບັດນີ້? ບໍ່ໄດ້ເຮັດແນວໃດ. ເລົ່າໃຫ້ຟັງຊື່. ໂດຍ. ເອີ ຊິ ຊິໃຫ້ຊື້ M100 ໃຫ້ກິນບໍ່ ຫຼືວ່າແນວໃດ ມັນຈັ່ງມີແຮງ? ອ້າຍບໍ່ຢາກ ກິນແລ້ວ ພໍດີທາງເບົາຫຍັງກໍລຸງໜວດເພິ່ນຊື້ມາໃຫ້ແລ້ວ. ກິນໄດ້ຄືກັນບໍ່ ເຈົ້າກໍໄດ້? ບໍ່ ກິນ M100 ຄືກັນບໍ່? ບໍ່ຢາກ ກິນນຳເປັບຊີເອົາ. ໂອເຄ ອ້າຍຊິເມືອຄືນນີ້ເລີຍບໍ່? ເມືອດຽວນີ້ແຫຼະ ຈັກໜ້ອຍນີ້ແຫຼະ. ໂດຍ ອ້າຍໄປຫານ້ອງໃຈດີແລ້ວ? ໄປແລ້ວ ໄປຜູກແຂນເພິ່ນແລ້ວ. ອໍ ໂດຍ ໄປຜູກແຂນເພິ່ນແລ້ວກໍມາ. ໂດຍ ໄປຕອນບ່າຍ. ໂດຍ ຊ່ວງບ່າຍ. ໂດຍ ແຕ່ຍັງຊິເມືອແວ່ຫາໄຊຢູ່. ໂດຍ ແວ່ຫາໄຊແລ້ວກໍຊິເມືອເລີຍນະ. ໂດຍ ເມືອຕອນຄ່ຳ. ໄປທ່ຽວສະຫວັນ. ໂອ້ຍ ໃຫ້ນ້ອງເໝີຍໄປຊະ. ຫື? ຂ້ອຍບໍ່ຮອດສະຫວັນດອກ. ເມົາລົດ. ອ້າຍກໍລືມ ນັ່ງກະບະ. ຊ້ອນລົດຈັກເມືອນຳບ່າວຕູນກໍໄດ້ ເຈົ້າຂັບລົດຈັກເມືອກໍໄດ້ ບ່າວຕູນຊິເມືອນຳອ້າຍ. ລາວຊິເອົາລົດຂຶ້ນຫຼັງລົດອ້າຍ. ເຈົ້າຂັບລົດຈັກເມືອ. ມື້ໜ້າກ່ອນເນາະ. ຊິພາໄປຫຼິ້ນນ້ຳໂຂງ. ນ້ຳໂຂງ. ນ້ຳທະເລບໍ່? ທະເລລາວ. ເຄີຍເຫັນແລ້ວບໍ່ນ້ຳໂຂງ? ບໍ່ເຄີຍ. ມີໂອກາດລົງໄປກໍສົ່ງຫາແດ່ເດີ. ສົ່ງຫາ. ຄັນມີວຽກມີງານໄປຫັ້ນນະ ກໍສົ່ງຫາແດ່. ໂດຍ ໂອ້ຍ ຈິງຈັງຫຼາຍເຖາະ. ເວົ້າຫຍອກຊື່ໆກໍໄດ້ ເບິ່ງຄືຈິງຈັງແທ້. ເອົາ ບໍ່ຮູ້ເດ້ເນາະ. ຈັກຊິໄປທາງໃດ. ທາງຊື່ເລີຍ ທາງຊື່ເລີຍ. ຮອດບ່ອນຕິບເຂົ້າຫັ້ນບໍ່? ຕິບເຂົ້າ. ວົງວຽນຕິບເຂົ້າ. ມັນມີວົງວຽນ ອັນແລກວົງວຽນໄດໂນເສົາ ວົງວຽນພາຂວັນ ແລ້ວກໍວົງວຽນຕິບເຂົ້າ. ແມ່ນເພິ່ນເຮັດໃໝ່ບໍ່ວະ? ເຈົ້າເຄີຍໄປຊິບໍ່? ເຈົ້າຄືຮູ້? ຂ້ອຍເຫັນເຂົາເອົາລົງ. ອ້າຍກໍໄປສະຫວັນ ໄປຊິເນາະ ເທື່ອໃດ ແຕ່ມາກິນປີ້ງໄກ່. ແມ່ນ ຄັນເຮົາບໍ່ໄດ້ຊື້ປີ້ງໄກ່ ແມ່ນວ່າເຮົາໄປບໍ່ຮອດ ຈອດບໍ່ເຖິງ. ເນາະ. ໄອ້ເບິ່ງກໍໄດ້ ໄດ້ຍິນເຂົາເຈົ້າເວົ້າຢູ່ ແຕ່ວ່າບໍ່ເຄີຍໄປຈັກເທື່ອ. ໂດຍ ຈິງໆ ອ້າຍກໍວົນຕະຫຼອດເດ້ ບໍ່ຮູ້ວ່າມັນຢູ່ໝ່ອງໃດ ໝ່ອງຂອງສະຫວັນນະ. ໂດຍ ວົງວຽນທີ່ເຈົ້າເວົ້ານະ ວົງວຽນຕິບເຂົ້າແມ່ນບໍ່? ຫຼາຍເຄນນຳ ແບບເຂົາເຈົ້າກໍປ່ຽນ. ມີແຄນນຳ. ເຄນ ເຄນ ເຄນຫຼືແຄນ? ບໍ່ຮູ້ຄືກັນ. ອັນເປົ່າແງັນໆ ນັ້ນລະວະ. ແມ່ນ ແຄນ ແຄນບໍ່? ແຄນ ໂອ້ຍ ແຄນກໍວ່າເຄນ ກໍບໍ່ຮູ້ເນາະ. ແຄນ ແຄນ ແຄນ. ໂດຍ ບ້ານເຈົ້າເອີ້ນແນວເລີຊັ້ນນະ? ຂ້ອຍບໍ່ຮູ້ນະ ບ້ານເຮົາບໍ່ມີ. ບໍ່ໄດ້ເປົ່າແຄນຢູ່ພີ້ເນາະ. ໂດຍ ໂອເຄ ພີ່ນ້ອງເອີຍ ມາຕໍ່ເວົ້າເລື່ອງນີ້ໜ້ອຍໜຶ່ງ ພີ່ນ້ອງເອີຍເນາະ ເລື່ອງອ້າຍໃຫ້ຟັງກີ້ນີ້ແຫຼະ. ໂດຍ ບໍ່ໄປບໍ່? ບໍ່ເອົາບໍ່? ຂ້ອຍຢ້ານວ່າເພິ່ນຊິຂາຍ. ເໝີຍໄປບໍ່ເໝີຍ? ບໍ່ ອ້າຍໃຫ້ຟັງກີ້ນີ້ໄດ໋ ອ້າຍໃຫ້ຟັງຜູ້ບ່າວກີ້ນີ້ໄດ໋. ຂ້ອຍຢ້ານເພິ່ນຂາຍ. ຢ້ານເພິ່ນຂາຍບໍ່? ໂດຍ ເຮົາບໍ່ຮູ້ ຊິໄດ້ເທົ່າໃດເດ້ເນາະ ຄັນເຈົ້າ ຄັນຂາຍ. ຄືອັນນີ້ກໍຕ່າງຫຍອກນ້ອງໆເພິ່ນຊື່ໆດອກພີ່ນ້ອງ. ໂດຍ ອັນນ່າ ໂອ້ ຫຼາຍແຮງ ຜູ້ບ່າວສົ່ງມາຫາບ່າວລີນີ້ຫຼາຍ ແລ້ວກະ ໂດຍ ແຕ່ເພິ່ນກໍບໍ່ມີຫຍັງດອກ ເພິ່ນສົ່ງ ເພິ່ນຢາກໄດ້ເຟສ ຢາກໄດ້ຫຍັງຊີ້ນະ ຢາກຕິດຕໍ່ ຢາກຈີບ ຢາກຫຍັງຊີ້ນະ ແຕ່ອ້າຍກໍບໍ່ກ້າໃຫ້. ໂດຍ ແມ່ນບໍ່ລະ? ບໍ່ຮູ້ວ່າຄົນແບບໃດບັດນີ້ຊີ້ນະ. ແມ່ນ ອັນມີຄົນໜຶ່ງຢູ່ ອ້າຍຜູ້ໜຶ່ງ ຄົນໄທ ລາວແຊັດຫາຂ້ອຍ ລາວກໍມີ ໂດຍ ລາວກໍວ່າ ຫັ້ນ ໂທມາແລ້ວເດ້ຫັ້ນ. ລາວກໍວ່າ ອັນ ຄົນຊາວລາວ ອັນ ເຮັດໃຫ້ອ້າຍອົກຫັກ ບໍ່ ຫຼາຍວ່າຈັ່ງຊີ້ ຂ້ອຍວ່າ ແລ້ວຂ້ອຍກໍຫຍອກເພິ່ນວ່າ ອັນ ມາຢູ່ ອັນ ມາລອງລົມກັບນ້ອງນີ້ ນ້ອງຊິບໍ່ໃຫ້ອ້າຍຜິດຫວັງດອກ ວ່າ ແມ່ນຫວາ ຂ້ອຍວ່າ ໂດຍ. ໂອ້ຍ ຢ່າໄປຫຼອກເຂົາເຈົ້າເດ້. ບໍ່ ເຮົາກໍລົມແບບ ຄືແບບລົມກັນໄປແບບນັ້ນນະ ບໍ່ຄືຊິແບບແຟນກັນຫັ້ນນະ. ແມ່ນຢູ່ ແມ່ນຢູ່ ເຈົ້າເວົ້າຫຍອກ. ແມ່ນ ບາງທີເຂົາເຈົ້າຈິງຈັງກໍມີໄດ໋ເຮີ້ຍເນາະ. ເຈົ້າຫຍອກດູ ບາງຄົນມັນມັກເດ້ຊະ. ຄັນເປັນຂ້ອຍນີ້ ໂອ້ ຜູ້ໃດກົດໃຈຂ້ອຍນີ້ ຂ້ອຍຫອບເຂົ້າຫອບເຄື່ອງມາຢູ່ນຳນີ້ໄດ໋ເນາະ. ເອົ້າ ເຈົ້າຊິເຮັດແນວໃດ? ເວົ້າແທ້. ເອີຍ ຢ່າເວົ້ານະ ຢ່າທ້ານະ ປອບ. ເອົາ ກໍເຂົາເຈົ້າບໍ່ກົດໃຈເຮົາເດ້ເນາະ. ຫອບຜ້າຫອບເຄື່ອງນີ້ມາຢູ່ນຳໂລດເດ້. ນີ້ກໍອີກເພຈໜຶ່ງນີ້ ຂໍເຟສບຸກນ້ອງປັອບໜ່ອຍຄັບ. ຫຼາຍອີ່ຫຼີ ນຳບ່າວນຳອ້າຍຫະ. ຫຼາຍຢູ່ ເຂົາເຈົ້າ ບາງເທື່ອເຂົາເຈົ້າກໍຫາ ແມ່ນບາງທີເພິ່ນກໍຢາກສົ່ງມາຖາມຂ່າວຄາວຊື່ໆ ກໍບໍ່ໄດ້ມີແຕ່ແນວດຽວດອກ. ກໍ ເພິ່ນເປັນ FC ເດ້ ກໍອັນນີ້ກໍເຂົ້າໃຈ. ແບບມີຫຼາຍຄົນຢູ່ ເພິ່ນເວົ້າລະ ບາງເທື່ອລະເພິ່ນເວົ້າແປັບໜຶ່ງ ບາງເທື່ອດີລະ ມັນສອງສາມເທື່ອ ເພິ່ນກໍມາຈີບ ແຕ່ແບບເຮົາແບບບໍ່ຢາກນຳແດ່ ລະກະເພາະວ່າເພິ່ນກໍມີລູກມີເມຍແລ້ວເນາະ. ເພາະສ່ວນຫຼາຍເຂົາເຈົ້າຊິບອກແບບນີ້ແຫຼະ ດົນເຕີບ ປະມານສອງສາມມື້ ເພິ່ນຊິປ່ຽນຄຳເວົ້າຫັ້ນນະ. ແຕ່ຂ້ອຍຫັ້ນບໍ່ຢາກເວົ້ານຳເລີຍ. ເພາະວ່າເພິ່ນມີລູກມີເມຍແລ້ວເດ້ເນາະ ຊິໄປເວົ້າເຮັດຫຍັງ? ຄືເຮົາກໍຄືກັນ ເຮົາມີອີ່ຫຍັງເກາະ ມີຜົວແລ້ວ ແຕ່ຜົວເຮົາໄປຫຍຸ້ງກັບຜູ້ອື່ນ ເຮົາກໍບໍ່ມັກແມ່ນບໍ່? ເຂົາເຈົ້າກໍຄືກັນ ຄັນເຮົາໄປຫຍຸ້ງກັບຜົວເຂົາເຈົ້າ ເຂົາເຈົ້າກໍບໍ່ມັກຄືກັນ. ເຮັດຈັ່ງໃດໃຈມັນມັກຊະ? ກໍດີສຸດເຮົາກໍເນາະ ເຮົາກໍບໍ່ຕ້ອງຄົນລົມເນາະ. ມັນອົດບໍ່ໄດ້ ເຮັດຈັ່ງໃດຊະ? ກໍເຮົາກໍບໍ່ໄດ້ມັກເຂົາ. ເຮົາກໍບໍ່ໄດ້ມັກ ຊັ້ນມັນກໍ ໂລກນີ້ມັນກໍບໍ່ວຸ່ນວາຍແລ້ວລະ ແມ່ນບໍ່? ແມ່ນບໍ່ເມຍ? ແມ່ນ. ຄັນໃນໂລກນີ້ມັນມີຄົນດີເບິດ ມັນກໍ ໂລກນີ້ມັນກໍສະຫງົບແຫຼະ ສະຫງົບສຸກແລ້ວ. ໃຈຄົນເຮົາມັນບໍ່ຄືກັນເດ້. ຕ່າງຄົນ. ແຕ່ວ່າຢ່າດອກ ທັງນີ້ທັງນັ້ນນະ ຕົບມືຂ້າງດຽວມັນບໍ່ດັງ ແມ່ນບໍ່? ແມ່ນບໍ່? ໂດຍ ອີ່ຫຼີ ເພິ່ນຊິມາຈີບກໍຢ່າຈີບເຈົ້າ ຄັນເຈົ້າບໍ່ຫຼິ້ນນຳນະກໍຈົບກໍແລ້ວ. ບໍ່ຢາກລະ ມີແຕ່ເພິ່ນຫຼາຍຢູ່ FC ມາແລ້ວເພິ່ນກໍມາສົ່ງຄຳອວຍພອນແຕ່ລະມື້ຊື່ໆ. ແຕ່ວ່າເຮົາກໍເວົ້າໃນພາຍໃນແບບ ໃນສ່ວນອີກມຸມໜຶ່ງດອກ. ໂດຍ. ແຕ່ສ່ວນຫຼາຍບາງຄົນເພິ່ນກໍຢາກສົ່ງຖາມຂ່າວຄາວ ກໍບໍ່ໄດ້ມີແຕ່ວ່າແນວດຽວດອກ. ແມ່ນ. ເພິ່ນຢາກຖາມຂ່າວຄາວ. ເຮົາຂັບລົດເຮົາເດ້. ຮະ? ມີຫຍັງເກາະ? ຍຸງກັດ. ພາບຫຼຸດເດ້ນີ້. ພາບຫຼຸດແລ້ວ. ໂອ້ ງາມ. ໂອ້ຍ ຢ່າແຕ່ບໍ່ງາມ ແລ້ວອ້າຍສົ່ງໃຫ້ບ່າວຕູນນີ້. ຕັ້ງຢ້ານອີ່ຫຼີນະ. ບ່າວຕູນລັກມາເຊວຄິວ ໂອ້ ບໍ່ງາມ. ສົ່ງໃຫ້ບ່າວຕູນວ່າຍັງຖ່າຍຄລິບເຈົ້າຢູ່ເດີຫັ້ນນະ. ໂອ້ຍ ສັດເຂົ້າໃຈເດ້ ນີ້ນະງາມຢູ່ ຕາປອກຫຼໍ່ໆ. ຂ້ອຍເຮັດແບບນີ້ແມ່ນບໍ່? ຫ່ວງເລື່ອງສວຍເລື່ອງງາມແທ້ບໍ? ໂອ້ຍເນາະ. ແນວນັ້ນແລ້ວ ສົມຄວນແກ່ເວລາໄປແລ້ວເດີ ໄປບ້ານແລ້ວເດີ. ໄປຊິເມືອແຫຼະ. ເມືອແລ້ວ. ໂດຍ ຂອບໃຈເດີ ຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ອ້າຍລ່ຳໆລວຍໆເດີ ໄປໃສມາໃສກໍຂໍໃຫ້ຄົນຮັກຄົນແພງ ຂໍໃຫ້ອ້າຍເຮັດຫຍັງຈັບຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສົມຄວາມປາດຖະໜາ ຂໍໃຫ້ພະເຈົ້າອວຍພອນເດີ. ໂອເຄ ຂອບໃຈຫຼາຍໆເດີ. ໂດຍ. ເຈີກັນໃໝ່. ຟ້າວມາເດີ ບໍ່ມີຄົນມາຫົວນຳ. ເອີຍ my god ໂດຍ ຂອບໃຈ. ໄປ. ອ້າຍຊິມາດົນເຕີບບໍ່? ຍັງບໍ່ຮູ້ລະ ເບິ່ງຕົວຈິງກ່ອນເດີ. ຂອບໃຈຫຼາຍໆເດີນ້ອງມວຍເດີ. ໄປກ່ອນ ໄປປ້າກ່ອນ. ເດີນທາງປອດໄພເດີ. ໂດຍ ຂອບໃຈຫຼາຍໆ. ໂອເຄ ມີໂອກາດເຈີກັນໃໝ່. ເອົາຖືຊຽມໄປແລ້ວ. ໄປໆ ໂອເຄ ເດີນທາງກ່ອນ. ເບົາລີກະມາຢາມນ້ອງໆເພິ່ນ ພີ່ນ້ອງ. ນ້ອງເມຍກະອອກແຕ່ງານແລ້ວວ່າຊັ້ນດອກ ທາງພໍ່ຕູ້ບໍ່ສະບາຍນະພີ່ນ້ອງເນາະ ກະຈຳເປັນຕ້ອງໄດ້ອອກມາດູແລເພິ່ນ. ທາງນີ້ກະໄດ້ພໍ່ເຖົ້າເພິ່ນປ່ວຍ ເຖົ້າແລ້ວ ພໍ່ເຖົ້າລາວກະໄດ້. ເອົາ ຢູ່ດີມີແຮງ ໄປກ່ອນ ຝາກນ້ອງໆເພິ່ນແດ່ ແນວໃດກະຈັ່ງຄ່ອຍວ່າກັນ. ໄປແລ້ວພີ່ນ້ອງ ເດີນທາງກ່ອນ. ເບົາລີຢ້ານມັນຄ່ຳ ຄ່ຳແລ້ວແຫຼະ ດຽວຊິໄປສູ່ບ່າວຕູນກ່ອນ ເມືອ ບາຍບາຍ.